ນັ້ນ ຂອບໃຈຫຼາຍ ໆ. ໂດຍ ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງ. ກະຄືອ້າຍວ່າຫັ້ນແຫຼະ ເພິ່ນກະເບິ່ງນ້ອງບົວນ້ອງບີ ເພິ່ນກະບອກວ່າ ເພິ່ນກະຢາກຈະເກັບນ້ອງບົວນ້ອງບີນີ້ເປັນອັນລູກບຸນທຳຂອງເພິ່ນຫັ້ນແຫຼະ. ມີຫຍັງເພິ່ນກະຊິເບິ່ງແຍງຫັ້ນແຫຼະ ແຕ່ວ່າໃນຕໍ່ໜ້າໃນອະນາຄົດເຮົາກະບໍ່ຮູ້ວ່າມັນຈະເປັນແນວໃດເນາະ. ແຕ່ວ່າຕອນນີ້ເພິ່ນກະບອກວ່າເພິ່ນກະຈະເບິ່ງເຕັມທີ່ຫັ້ນແຫຼະ ເບິ່ງເທົ່າທີ່ວ່າເພິ່ນຈະເຮັດໄດ້ຫັ້ນແຫຼະ. ເພາະວ່າທີ່ຜ່ານມານ້ອງຄິດວ່າຊິບໍ່ໄປ ກະບໍ່ມີເງິນຊິຈ່າຍໃຫ້ກັບລູກ ຢູ່ເຮັດໄຮ່ເຮັດນາກະບໍ່ມີເງິນ ເວລາລູກເຈັບລູກປ່ວຍກະບໍ່ມີເງິນ ຢືມນຳພີ່ນຳນ້ອງ. ຕອນແຕ່ກີ້ລູກນ້ອງຍັງນ້ອຍ ຢືມນຳເຂົາກະບໍ່ມີໃຜໃຫ້ ເພາະວ່ານ້ອງບໍ່ມີເງິນຈະໃຊ້ໃຫ້ເຂົາ. ຕອນລູກນ້ອງຍັງນ້ອຍ ນ້ອງລຳບາກສຸດ. ໂດຍ. ແຕ່ມາເຖິງວັນນີ້ມີຄົນທີ່ໃຈດີມາຊ່ວຍເຫຼືອນ້ອງ ນ້ອງກໍດີໃຈ. ໂດຍ ໂດຍ ໂດຍ. ແຕ່ກີ້ລູກນ້ອງຍັງນ້ອຍ ເຂົາຍັງໄລ່ໃຫ້ນ້ອງໜີ. ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດເນາະ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມນະພີ່ນ້ອງ. ກະດຽວນີ້ເນາະ ຄູດອຍຢູ່ທີ່ບ້ານສົມສະຫວ່າງ ເມືອງຜາອຸດົມ ແຂວງບໍ່ແກ້ວນະພີ່ນ້ອງ. ກະຄືຢູ່ກັບແມ່ຂອງນ້ອງບົວ ແມ່ຂອງນ້ອງບີພີ່ນ້ອງເນາະ. ສະບາຍດີ. ເຈົ້າ ສະບາຍດີ. ໂດຍເນາະ ກະຄືດຽວນີ້ລະແມ່ນຄູດອຍກັບນ້ອງແກ້ວເນາະພີ່ນ້ອງເນາະ ແມ່ຂອງນ້ອງບົວ ນ້ອງບີພີ່ນ້ອງເອີຍເນາະ ກຳລັງຈະໄປເບິ່ງບ່ອນທີ່ວ່າຈະສ້າງບ້ານໃຫ້ກັບນ້ອງບົວນ້ອງບີພີ່ນ້ອງເອີຍເນາະ. ກະຄືຄູດອຍໄດ້ວ່າຫັ້ນແຫຼະ ໃນຄລິບທີ່ແລ້ວເນາະ ຕອນນັ້ນຄູດອຍມາຫາປ້າຂອງນ້ອງບົວນ້ອງບີ ແລ້ວກະບອກໃຫ້ປ້າຂອງນ້ອງບົວນ້ອງບີກະຊອກຄົນໄປທາງບ່ອນທີ່ວ່າຈະສ້າງບ້ານພີ່ນ້ອງເອີຍເນາະ. ແລ້ວກະປ້າເພິ່ນກະບອກວ່າໄດ້ທາງເປັນທີ່ຮຽບຮ້ອຍແລ້ວ. ດຽວນີ້ລະແມ່ນຄູດອຍກຳລັງຈະໄປເບິ່ງພີ່ນ້ອງເອີຍເນາະ ເພື່ອທີ່ວ່າຈະກຽມສັ່ງເສົາ ສັ່ງປູນ ສັ່ງອາໄຫຼ່ທຳໄມ ກະຄືວັດສະດຸທີ່ວ່າຈະສ້າງເຮືອນພີ່ນ້ອງເອີຍເນາະ. ດຽວເຮົາໄປເບິ່ງດິນກ່ອນ ຖ້າຫາກວ່າພ້ອມແລ້ວເຮົາກະຈະໄດ້ສັ່ງເສົາມາ ແລ້ວກະຈະໄດ້ຊອກນາຍຊ່າງມາພີ່ນ້ອງເອີຍເນາະ. ຕັ້ງໄວ້ເພື່ອດຽວນີ້ເປັນຫຍັງ? ນີ້ເນາະພີ່ນ້ອງ ກະຕອນນີ້ເຮົາມາຮອດບ່ອນທີ່ວ່າຈະສ້າງບ້ານໃຫ້ກັບນ້ອງບົວນ້ອງບີເປັນທີ່ຮຽບຮ້ອຍເນາະ. ກະດິນມັນນ້ອຍໜ້ອຍດຽວພີ່ນ້ອງເອີຍເນາະ ນີ້ ແລ້ວກະເປັນດິນທີ່ວ່າມັນບໍ່ພຽງ ແລ້ວກະບໍ່ສາກຕື່ມພີ່ນ້ອງເນາະ. ຖ້າຕັ້ງຫໍຕັ້ງເຮືອນກະໜ້າຈະລຳບາກ. ນີ້ ເພາະວ່າມັນນ້ອຍໆ ພີ່ນ້ອງເນາະ ນີ້ ນ້ອຍແລ້ວກະມັນໂຄ້ງຕື່ມຫັ້ນນະ. ແດນລະແມ່ນບ່ອນຫົວແລ້ວ ແດນນະ. ພີ່ນ້ອງເນາະ ນີ້ ໂທ້ ພີ່ນ້ອງເນາະ ນີ້ກະທາງເປັນທີ່ຮຽບຮ້ອຍພີ່ນ້ອງເອີຍ ແຕ່ວ່າດິນມັນບໍ່ພຽງເນາະ ດິນມັນເປັນແບບນີ້. ນີ້ ແຕ່ວ່າທາງບໍ່ຮູ້ວ່າມັນຈະແມ່ນໄປທາງໃດ. ຖ້າຕັ້ງເຮືອນກະຍັງບໍ່ຮູ້ວ່າຈະໄປທາງໃດເນາະ ແຕ່ວ່າຖ້າຫຍັບຂຶ້ນໄປໜ້ອຍໜຶ່ງນີ້ກະໜ້າຈະດີຢູ່ພີ່ນ້ອງເອີຍເນາະ. ແຕ່ວ່າບ່ອນນີ້ກະຄືມັນຍັງບໍ່ພຽງພີ່ນ້ອງ ຖ້າຫາກວ່າບໍ່ມີດິນມາຖົມນີ້ກະຄືເຮັດເຮືອນນີ້ໜ້າຈະຍາກພີ່ນ້ອງເອີຍ. ນີ້ ແຕ່ວ່າທາງນີ້ບໍ່ຮູ້ວ່າຊິທ່ຽວທາງນັ້ນ ຫຼືວ່າຈະທ່ຽວທາງນີ້ເນາະ. ຖ້າຫາກວ່າເພິ່ນອະນຸຍາດໃຫ້ທ່ຽວທາງນີ້ເນາະ ຖ້າຫາກວ່າທາງນີ້ມີທາງນີ້ກະທ່ຽວທາງນີ້ໜ້າຈະເໝາະກວ່າພີ່ນ້ອງເນາະ ເພາະວ່າອອກໄປບ່ອນຫັ້ນກະຈະມີທາງເຂົ້າເນາະ ແຕ່ວ່າບໍ່ຮູ້ວ່າເພິ່ນຊິໃຫ້ທ່ຽວຫຼືບໍ່ຫັ້ນນະ. ຖ້າເປັນດິນເພິ່ນກະຄືໜ້າຈະບໍ່ໄດ້ເນາະ. ໂທ້ ພີ່ນ້ອງເອີຍ. ດິນກະເປັນພູເປັນປ່າ ດິນບໍ່ສະເໝີເນາະ ກະຄິດວ່າໜ້າຈະຕ້ອງໄດ້ປັບດິນກ່ອນ. ໂທ້ ອັນນີ້ຫ້ອງເມືອງເຂົາບໍ່ໃສ່ແລ້ວຕິ ອັນນີ້? ອັນນີ້ເປັນຫ້ອງເກົ່າພີ່ນ້ອງເອີຍເນາະ ເປັນຫ້ອງເມືອງ ເປັນຫ້ອງນ້ຳທີ່ວ່າເພິ່ນເອົາໃສ່ນາຢູ່ລຸ່ມພຸ້ນພີ່ນ້ອງເນາະ ແຕ່ວ່າເພິ່ນບອກວ່າເພິ່ນບໍ່ໃສ່ແລ້ວ. ໂທ້ ນີ້ ອັນນ້ອງອັນໂທຖາມນ້ອງຊາຍເຈົ້າເນີ ບອກວ່າໃຫ້ຂໍຫຍັບໃຫ້ມັນຊື່ຢູ່ນີ້ໜ້ອຍໜຶ່ງ. ຖາມກັບນ້ອງຊາຍເຈົ້າ ໃຫ້ຫຍັບຂຶ້ນໜ້ອຍໜຶ່ງກໍໄດ້ ແລ້ວຂໍ ຕ່າງຂໍຫັ້ນແຫຼະ ແລ້ວກະຖ້ານ້ອງເຈົ້າບໍ່ຢາກໃຫ້ຫຼ້າກະໃຫ້ເອົາເງິນ ຈະເອົາເງິນໃຫ້ລາວຈັກເລັກຈັກນ້ອຍນີ້ ບໍ່ວ່າຕ່າງຂໍຫັ້ນແຫຼະ ຕ່າງຂໍຕ່າງໃຫ້ລາວປັນຫັ້ນແຫຼະ ແຕ່ວ່າເຮົາຈະເອົາເງິນໃຫ້ຈັກເລັກຈັກນ້ອຍກະບໍ່ຕ້ອງໃຫ້ເຕັມ ເພາະວ່າກະເປັນພີ່ເປັນນ້ອງແດ່ ກະຕ່າງວ່າຊ່ວຍນ້ອງແດ່ຫັ້ນນະ. ໂດຍ ກະຖ້າຂາຍໃຫ້ຄົນອື່ນກະມັນອາດຈະໄດ້ເງິນຫຼາຍ ແຕ່ວ່າໂຕນີ້ເປັນພີ່ເປັນນ້ອງ ແລ້ວກະຕ່າງຊ່ວຍນ້ອງແດ່ ແລ້ວກະເຮົາກະຕ່າງທີ່ວ່າຈະປັນເງິນໃຫ້ລາວຈ່າຍແດ່ນະ ລາວກະຖືວ່າປັນໃຫ້ນ້ອງ ນ້ອງກະຖືວ່າຈະເອົາເງິນໃຫ້ລາວໜ້ອຍໜຶ່ງຫັ້ນນະ. ໂດຍ ນະ ແລ້ວກະຖາມເບິ່ງລົມກັນ ແລ້ວກະເປັນຈັ່ງໃດ ແລ້ວກະບອກອ້າຍເນີ. ໂດຍ ເພາະວ່າດິນມັນ ດຽວນີ້ມັນຫຼຸບເນາະ ຫຼຸບ ໂອ້ ໄດ້ຖົມ ໂອ້ ໂທ້ ຖ້າໄດ້ເຮັດນີ້ຕ້ອງໄດ້ຖົມ ໄດ້ຖົມ ໂອ້ ຖົມສູງຂຶ້ນເຕີບ ຢາກໃຫ້ມັນງາມພຸ້ນ ຖົມຊື່ກຳແພງພຸ້ນ ເອີ ງາມແຫຼະ ນັ້ນ ໄປທ່ຽວ ໄປທ່ຽວ ໂອ້ ໂອ້ ຫຼາຍທ່ຽວນີ້ ຖ້າຈະໃຫ້ມັນພຽງກັນກິບນີ້ ຕ້ອງລະດັບ 20 30 ພຸ້ນແຫຼະ ແຕ່ວ່າຖ້າເຮົາເຮັດເຮືອນນີ້ ຖ້າມັນເປັນແບບນີ້ນີ້ ຖ້າຫາກວ່າເຮົາບໍ່ຢາກຖົມຫຼາຍ ຢ້ານເງິນບໍ່ພໍ ເຮົາກະກໍ່ຄານຂຶ້ນ ແລ້ວກະເຮົາກະຖົມຢູ່ສະເພາະຢູ່ໜ້າເຮືອນກັບຢູ່ໃນເຮືອນນັ້ນ ໃຫ້ມັນຂຶ້ນສູງ ໃຫ້ມັນພຽງກັບດິນຢູ່ເທິງນີ້ ຖ້າລຸ່ມເຮົາກະປ່ອຍມັນໄປກ່ອນຫັ້ນນະ. ແຕ່ວ່າບັນຫາດຽວນີ້ກະຄືໃຫ້ຈູດກ່ອນ ຈູດແລ້ວກະເຫາະໃຫ້ມັນພຽງກ່ອນ ແລ້ວກະໂຕນີ້ກະໃຫ້ຖາງເຜື່ອໄວ້ກ່ອນເລີຍ ໃຫ້ບໍ່ໃຫ້ກະຖາງເຜື່ອໄວ້ກ່ອນ ຖາງເຜື່ອຂຶ້ນປະມານ 2-3 ແມັດຫັ້ນແຫຼະ ໃຫ້ມັນເບິ່ງ ໃຫ້ມັນແຈ້ງຫູແຈ້ງຕານະ. ນີ້ເຮົາເບິ່ງມັນຍັງມືດອຶບຄຶບຢູ່ ດີແທ້ນີ້ແມ່ນຖາງໝົດນີ້ນະ ເບິ່ງມັນຈຶ່ງຈະຮູ້ຫັ້ນນະ. ແລ້ວບົນນີ້ທາງ ບົນນີ້ນະ ທາງສົມມຸດວ່າເຮັດເຮືອນ ແລ້ວກະທາງນັ້ນກະເປັນດິນຂອງນ້ອງຊາຍເຈົ້າຫວາ ທາງນັ້ນ ເອີ ແມ່ນ ແລ້ວລາວຕໍ່ໜ້າລາວກະຈະປະທາງໃຫ້ເຈົ້າ ຕ້ອງຖາມເດ້ ປະຈະໄປທາງໃດ ຕ້ອງປະ ຕ້ອງມີທາງ ມີທາງ ເຮົາຕ້ອງຖາມ ເຮົາຈະເຮັດເຮືອນນີ້ ເຮົາຕ້ອງຖາມວ່າທາງນີ້ ທາງຈະເຂົ້າຢູ່ເຮືອນເຮົານີ້ ມັນຈະມາທາງໃດຫັ້ນນະ. ເພາະວ່າສົມມຸດວ່າເຈົ້າປີນມາທາງນີ້ ປີນເຮືອນມາ ປີນໜ້າເຮືອນມາທາງນີ້ ສົມມຸດວ່າຕໍ່ໜ້າເຈົ້າບໍ່ຢາກມາທາງນີ້ຫັ້ນນະ ແລ້ວສົມມຸດວ່າເຈົ້າປີນໜ້າເຮືອນໄປທາງນັ້ນ ສົມມຸດວ່າຕໍ່ໜ້າເຂົາບໍ່ເອົາທາງໃຫ້ເຈົ້າ ເຈົ້າຊິເຮັດຈັ່ງໃດມາໃນເຮືອນ ມາຢູ່ເຮືອນຫັ້ນນະ ຄືນົກແຄ່ນເນາະ ບິນ ກະຖາມ ໂຕນີ້ກະຖາມໃຫ້ລະອຽດເນີ ຖາມນ້ອງຊາຍເຈົ້າລະອຽດວ່າ ຊິແບ່ງທາງໃຫ້ຫຼືບໍ່ນະ ຈະປັນທາງໃຫ້ຫຼືບໍ່ນະ ເພາະວ່າທາງເຂົ້າໜ້າເຮືອນຫັ້ນນະ ມີທາງຕ້ອງມີ ບໍ່ມີທາງໄປຈັ່ງໃດ ແມ່ນ ເອື້ອຍມັນນ້ອງມັນອ້າຍ ຖ້າບໍ່ແບ່ງທາງໃຫ້ມັນກໍບໍ່ຮູ້ເລີຍ ເປັນອ້າຍນ້ອງກັນນັ້ນແຫຼະ ແມ່ນແຫຼະ ແມ່ນແຫຼະ ໄປທາງໃດນີ້ ແຕ່ວ່າເພິ່ນແບ່ງ ເພິ່ນຈະແບ່ງທາງແນວໃດ ເພິ່ນຈະແບ່ງມາທາງນີ້ ຫຼືວ່າຈະແບ່ງໄປທາງພຸ້ນ ແຕ່ວ່າເພິ່ນໜ້າຈະບໍ່ແບ່ງລະເຄິ່ງກາງນັ້ນນະ ເພາະວ່າຖ້າເພິ່ນແບ່ງມາ ກໍຄືເຄິ່ງກາງແບບນີ້ ຕໍ່ໜ້າກໍຄືດິນບ່ອນນີ້ກໍຄື ໂອ້ຍ ປິດເພງໃຫ້ແດ່ ປິດເພງໃຫ້ແດ່ ດຽວເພງມັນຈະເຂົ້າບ່ອນນີ້ ກໍຄືຖ້າເພິ່ນແບ່ງມາເຄິ່ງກາງຊື່ໆນີ້ ແລ້ວກະດິນຕອນນີ້ກໍຄືຝັ່ງນັ້ນມັນຈະນ້ອຍ ຝັ່ງນີ້ມັນຈະນ້ອຍ ເພິ່ນກໍເຮັດເຮືອນບໍ່ໄດ້ຫັ້ນນະ ແລ້ວກໍຖາມເພິ່ນວ່າເພິ່ນຈະແບ່ງໄປທາງໃດ ຫຼືວ່າຈະຕິດກຳແພງພຸ້ນ ຫຼືວ່າຈະຕິດກັບຊາຍແດນທາງພີ້ຫັ້ນນະ ໂຕນີ້ລະແມ່ນອີກບັນຫາໜຶ່ງ ເພາະວ່າເຮືອນເຮົາເຮັດ ເຮົາຕ້ອງມີທາງເຂົ້າຫັ້ນນະ ເພາະວ່າຖ້າບໍ່ມີທາງເຂົ້າ ເຮົາຕັ້ງເຮືອນຢູ່ ແລ້ວກໍບຶດໜຶ່ງ ຖ້າເພິ່ນເຮັດຫໍເຮັດເຮືອນ ເພິ່ນລັດເຮົາ ເຮົາບໍ່ມີທາງເຂົ້າຫັ້ນນະ ກະດຽວນີ້ບັນຫາກໍຄືໃຫ້ທາງໂຕນີ້ໄປຕື່ມ ແລ້ວກໍຈູດໂຕນີ້ ແລ້ວກໍເຫາະໃຫ້ມັນແປນໄວ້ ສະແດງວ່າແມ່ນເສົາແມ່ນຫຍັງນີ້ ໜ້າຈະຍາກຢູ່ດຽວນີ້ນະ ໜ້າຈະຍັງບໍ່ໄດ້ເຮັດເທື່ອ ຕາມທີ່ວ່າເບິ່ງນີ້ ໜ້າຈະເປັນປະມານແລ້ວສົງການພຸ້ນແຫຼະເນາະ. ປະມານ ບຸນສົງການ ແລ້ວ ໃຜກໍຢາກໄປຫຼິ້ນບຸນ. ແມ່ນແຫຼະ ເພາະວ່ານາຍຊ່າງເພິ່ນກໍໜ້າຈະບໍ່ມີຫັ້ນນະເນາະ. ແມ່ນ ໂອ້ ນາຍຊ່າງກໍບໍ່ຢາກໄປ ບໍ່ຢາກເຮັດເລີຍ. ໜ້າຈະເບິ່ງ ເຮົາເບິ່ງນີ້ ມີແຕ່ໃຫ້ນ້ອງນີ້ກຽມດິນຕົວນີ້ໄວ້ ແປງໃຫ້ມັນລະອຽດເລີຍ ແລ້ວກະຮອດອັນມື້ຈະເຮັດ ເຮົາກະລົມນາຍຊ່າງ ລົມນາຍຊ່າງໄວ້ ແລ້ວກະຮອດມື້ອັນແລ້ວສົງການ ແລ້ວກະບອກນາຍຊ່າງມາເຮັດເລີຍຫັ້ນນະ ເພື່ອທີ່ວ່າຮອດມື້ສົງການແລ້ວ ເຮົາບໍ່ມາຫຍຸ້ງກ່ຽວກັບດິນຕົວນີ້ແລ້ວຫັ້ນນະ ເຮົາບໍ່ມາປັບບໍ່ມານັ້ນອີກ ເພາະວ່າມັນຈະຊ້າ ມີແຕ່ແປງໄວ້ໃຫ້ມັນລະອຽດເລີຍ ແລ້ວຮອດມື້ເຮັດແລ້ວກະເຮົາກະມາເຮັດເລີຍຫັ້ນນະ. ເຮົາກໍບໍ່ຖົມອີກເນາະ ບໍ່ຖົມເລີຍ. ເບິ່ງກ່ອນ ແຕ່ວ່າເລື່ອງຖົມນີ້ຖົມຢູ່ ແຕ່ວ່າບໍ່ຮູ້ວ່າເຮົາຈະຖົມໝົດ ຫຼືວ່າເຮົາຈະຖົມແຕ່ໃນເຮືອນ. ສົມມຸດວ່າມັນເປັນແບບນີ້ ສົມມຸດວ່າໜ້າເຮືອນມັນຮອດບ່ອນນີ້ເນາະ ແລ້ວກໍເຮົາຢາກໃຫ້ມັນພຽງຕົວນີ້ຫັ້ນນະ ເຮົາກໍກໍ່ຄານຂຶ້ນໃນເຮືອນ ແລ້ວເຮົາກໍຖົມໃນເຮືອນ ແລ້ວກໍເຮົາຈະຖົມໜ້າເຮືອນແບບນີ້ຫັ້ນນະ. ອໍ ແບບນັ້ນກໍໄດ້. ແລ້ວກໍເຮືອນເຮົາກໍຈະຢູ່ສູງ ເພາະວ່າຖ້າເຮົາຖົມໝົດນີ້ມັນ ເຮົາເຮັດໝົດນີ້ມັນ ເຮົາຖົມສຸດນີ້ມັນຈະເປັນການສິ້ນເປືອງຫັ້ນນະ ເຮົາຢ້ານເງິນເຮົາເຮັດເຮືອນນີ້ມັນບໍ່ພໍຫັ້ນນະ ແລ້ວກໍເຮົາຈະຖົມໃນເຮືອນ ເພາະວ່າ ໂອ້ໂທ້ ຖ້າເຮົາຖົມໝົດນີ້ ໂອ້ໂທ້ ຫຼາຍຖ້ຽວ ລະດັບ 20 30 ຖ້ຽວພຸ້ນແຫຼະ ແລ້ວກໍເງິນເຮົາຈະເຮັດເຮືອນນີ້ມັນຈະໄປໂມະດິນຕົວນີ້ມັນໝົດ ແລ້ວເຮົາຈະໄປເຮັດເຮືອນມັນບໍ່ພໍຫັ້ນນະ ເຮົາຈຶ່ງຖອກຄານຖົມສະເພາະໃນເຮືອນ ແລ້ວກໍຖົມທາງໜ້າເຮືອນຫັ້ນນະ ໃຫ້ມັນຢູ່ສູງແລ້ວກໍແລ້ວ ບໍ່ເປັນຫຍັງ. ຫຼາຍຄົນແຕ່ວ່າເຂົາເຮັດເຮືອນຢູ່ຕາຝັ່ງ ເຂົາກໍເຮັດປະມານນັ້ນ ເຂົາກໍ່ຄານຂຶ້ນ. ຝົນຕົກລະ ນ້ຳຢູ່ເຈົ້າມັນໄຫຼມາ ມັນຖ້ວມ ບໍ່ຖ້ວມຕິ? ບໍ່ຖ້ວມແລ້ວ ເຮົາຖົມອັນເຮືອນ ໃຫ້ເຮືອນເຮົານີ້ຢູ່ສູງກວ່າຕົວນັ້ນຫັ້ນນີ້. ສົມມຸດວ່າດິນມັນຮອດບ່ອນນີ້ເນາະ ເຮົາຖົມຄານຂຶ້ນມາກໍເທິງພີ້ຫັ້ນນະ ເຮືອນເຮົາກໍຈະຢູ່ສູງ ຄືເບິ່ງສັງເກດເຮືອນຢູ່ແຖວມັນເປັນຕາຝັ່ງຫັ້ນນີ້ ນ້ອງໜ້າຈະເຫັນລະ ຢູ່ແຖວພຸ້ນຫັ້ນນະ ແຖວໃນເມືອງນະ ບ່ອນທີ່ວ່າມັນເປັນຕາຝັ່ງຫັ້ນນະ ເພິ່ນຈະກໍ່ຂຶ້ນມັນນະ ໃຫ້ມັນພຽງກັບໜ້າທາງ ແລ້ວກໍເພິ່ນຈະເອົາດິນຖົມສະເພາະແຕ່ເຮືອນ ສ່ວນຢູ່ນອກເຮືອນນີ້ມັນເປັນຕາຝັ່ງກໍຢ່າມັນຫັ້ນນະ ຈະເປັນສະໄຕນັ້ນ. ແຕ່ວ່າບ່ອນນີ້ນີ້ກະຕັ້ງເຮືອນນີ້ກໍຈະເຂົ້າຢູ່ຫຼັງນ້ອຍໆຫັ້ນນະ. ເຮັດຫຼັງນ້ອຍ ຫຼັງໃຫຍ່. ກະມີແຕ່ມາຖາມອັນນ້ອງຊາຍເຈົ້າຕື່ມ ບອກວ່າໃຫ້ຫຍັບໄປອີກຈັກເລັກຈັກນ້ອຍ ຢ່າງຂີ້ລ້າຍກະນີ້ ໃຫ້ມັນຮອດບ່ອນທໍ່ຫັ້ນ ບ່ອນອັນປວກຫັ້ນນີ້ ຮອດບ່ອນຫັ້ນນີ້ກໍພໍດີງາມແຫຼະ ຕັດໄປພຸ້ນນະ ກະເຮັດເຮືອນກະໜ້າຈະໂອເຄຢູ່. ເຮົາເຮັດສ່ຳນີ້ກໍຄືເຮົາບໍ່ມີບ່ອນໄປບ່ອນມາມັນຫຍັງແຫຼະ ແຄບນັ້ນແຫຼະ. ຖ້າຮອດບ່ອນຫັ້ນ ບອກວ່າໃຫ້ລາວຫຍັບໄປໜ້ອຍໜຶ່ງ ແລ້ວກະລາວຊິເອົາສ່ຳໃດຫັ້ນນະ. ບໍ່ໄດ້ຖາມຊື່ ຖາມຂໍ້ ຖາມຂໍ້ແຫຼະ ແລ້ວກະບອກວ່າຈະໃຫ້ເງິນຈັກເລັກຈັກນ້ອຍ ພໍຊື້ຂະໜົກຂະໜົມໃຫ້ລູກໃຫ້ຫຼານຫັ້ນແຫຼະ. ບໍ່ແມ່ນຖາມຊື້ ຖາມໃຫ້ລາວປັນໃຫ້. ຖ້າລາວຂາຍນະກໍໜ້າຈະແພງຢູ່ ແຕ່ວ່າອັນນີ້ກໍເປັນພີ່ເປັນນ້ອງຫັ້ນນະ ກໍຕ່າງຂໍຫັ້ນແຫຼະ. ເພາະວ່າຕັ້ງບ່ອນນີ້ແມ່ນສຸດຢູ່ເທິງພຸ້ນ ຢູ່ທາງພຸ້ນແມ່ນຂອງລາວແມ່ນນະ. ໂອ້ ສຸດຈຳທາງພຸ້ນເລີຍ. ກວ້າງຢູ່ ກວ້າງຢູ່ຊັ້ນນະ. ຊັ້ນລາວໜ້າຈະໃຫ້ຢູ່ ບອກໃຫ້ລາວຫຍັບອີກໜ້ອຍໜຶ່ງຊິ ກະບໍ່ຫຼາຍ 3-4 ແມັດໄດ້. ບອກວ່າດຽວນີ້ອັນນ້ອງຈະຕັ້ງເຮືອນ ແລ້ວກະດິນມັນບໍ່ພໍທາງແລ້ວ ແລ້ວກະດິນມັນແຄບ ແລ້ວກະມັນເຈີຍຕື່ມຫັ້ນນະ ມັນບໍ່ພໍຕັ້ງເຮືອນ. ບອກວ່າຢາກຂໍ ເປັນຈັ່ງໃດກະຂໍ ກະສົງສານຫຼານຫັ້ນແຫຼະ ນ້ອງບົວນ້ອງບີຫັ້ນແຫຼະ ບໍ່ມີຫໍບໍ່ມີເຮືອນຫັ້ນນະ ກະຂໍນຳລາວ. ປ້າໂທ້ ແຕ່ວ່າແລ່ນມາຮອດບ່ອນພີ້ເລີຍຫວາ. ບ່ອນພີ້ກະເຮັດຜັກ ເຮັດສວນ ປູກຜັກ ກະໜ້າຈະໄດ້ຢູ່. ແມ່ນໆ ປ້າໂທ້ ລ້ຽງເປັດລ້ຽງໄກ່ແຖວນີ້ນີ້ບໍ່ໄດ້ກິນຕິ? ໄດ້ໜ້ອຍຫັ້ນແຫຼະ ບໍ່ໄດ້ຫຼາຍ. ມັນຊິມີຄົນລັກບໍ່ມີຫວາ? ມີໂອ້ ມີກໍມີ ມີ ຄົນລັກນີ້ຫຼາຍສຸດເນາະ ບ້ານເຮົາເນາະ. ໂອ້ ມີຫຼາຍ ໃຫ້ຄົນກິນຢາ. ສ່ວນຫຼາຍມັນທະຫານມາເນາະ. ນີ້ເຮົາສ້າງເຮືອນມາຕັ້ງມາຢູ່ນີ້ນີ້ ໃຫ້ ໝົດ 10 ປາຍໂຕ ໝົດ 10 ປາຍໂຕພຸ້ນ. ໄກ່ນະ ໄກ່ນະ ສະເພາະໄກ່ນະ. ມາລັກຕອນເວັນຕອນຄືນ. ຕອນເວັນນະ ຕອນເວັນ ລັກຈັກກໍລັກຈະໄດ້ຮູ້ ບໍ່ຍິງຮູ້ ບໍ່ໄດ້ຍິງ. ໃສ່ກັບຂອງບໍ່ຮູ້ ບໍ່ເຫັນ. ອ້າຍມັນຄົນຊ່ວຍເຫຼືອຄົນທຸກຄົນຈົນ ກະເບິ່ງຕະໜ້າແມ່ເຮົາເຮືອນເບິ່ງແມ່ ມັນຢູ່ຈະນັ້ນນອນຈະນັ້ນນີ້. ນີ້ ເອີຍ ເຮືອນເຮົາຢູ່ຫັ້ນນີ້ ບ່ອນໃດວະ? ບ່ອນໃດຈີມບໍ່ເຫັນ ຈີມບໍ່ເຫັນ ຢູ່ຫັ້ນ ຢູ່ຫັ້ນ ຢູ່ແຖວນັ້ນນີ້ນະ. ຮູ້ ແຄມນ້ຳບຸນທັນຕົວນັ້ນ. ແມ່ນໆໆໆ ນາຍໄປທາງນີ້ນະ ບໍ່ເຫັນເນາະ. ແມ່ນແຫຼະ ແມ່ນແຫຼະ ນີ້ກາຍນີ້ໄປໜ້ອຍໜຶ່ງ ຢູ່ບ່ອນນີ້ນີ້ນະ. ໂອ້ໂທ້ ສຸດເລີຍຄົນຂີ້ລັກ. ມື້ວານມື້ຊືນນີ້ກໍງັດປ່ອງຢ້ຽມເຂົ້າໃນເຮືອນ. ໂອ້ ເພິ່ນຍິງບໍ່ເຫັນ ເພິ່ນຍິງບໍ່ເຫັນໂອ້ ຍິງກົ້ນມັນນະ. ຍິງໃສ່ ດຽວເຂົາບໍ່ຢູ່ແລ້ວ ເຂົາໄປແລ້ວ. ອັນນີ້ຈູດໜ້າຈະໄດ້ແລ້ວຕິເນາະນີ້ເນາະ. ຈູດໜ້າຈະໄດ້ ນ້ອງກໍວ່າຈະ ຊ່ວຍຈູດ ຕອນຊ່ວຍໜ້ອຍ ສະມາຈູດເລີຍ ສະມາເຄຍເບິ່ງ. ຈູດເບິ່ງເດ້ ນີ້ຕູບເຂົານີ້ ນີ້ຕູບເຂົາຢູ່ນີ້ ນີ້ເບິ່ງເດ້. ໄມ້ຕູບເຄີຍ ໄມ້ຕູບເຂົານີ້ຈະເປັນເວນຕື່ມແຫຼະ. ໄມ້ຕູບໄດ້ແປງຕູບ ໄມ້ຕູບເພິ່ນນີ້ຈະໄດ້ແປງຕູບໃໝ່ໃຫ້ເພິ່ນ. ໂອ້ ນີ້ ຖ້າຈູດແລ້ວກໍເຄຍມາອັນໃກ້ຮົ້ວນີ້ເນີ ເພາະວ່າຮົ້ວນີ້ມັນເປັນຮົ້ວໄມ້ນີ້ ມັນທຳໄຟມັນມາໝໍ້ນີ້ແມ່ນວຸບເລີຍແຫຼະ. ເຄຍມາເທິງແລ້ວກໍ ຫຼືວ່າເຮັດເປັນກອງເປັນກອງແບບນີ້ຈູດກໍໄດ້. ແຕ່ວ່າບ່ອນນີ້ນີ້ໄຟຈະແຮງຢູ່ບ່ອນນີ້ນີ້ ເພາະວ່າເປັນໄມ້ເຫຍນະ. ຢ້ານໄປຈູດແນວໃດວະ ຢ້ານ. ແລ້ວກໍບ່ອນນີ້ແລ້ວກໍທາງເລີຍເນີ ນີ້ ທາງໄປຮອດພຸ້ນເລີຍແຫຼະ. ທາງແລ້ວກໍຈຶ່ງຖ່າຍຮູບ ຖ້ານ້ອງຊາຍເຈົ້າບໍ່ມານະ ຖ່າຍຮູບແລ້ວກໍສົ່ງໃຫ້ລາວເບິ່ງ ແລ້ວກໍຂໍ ເອົາເຂົາອັນມາທາງສຸດກ່ອນ ມາທາງອີກເນາະ ເຂົາທາງຍັງບໍ່ແລ້ວ ເພາະວ່າເງິນເຮົາກໍຈະໃຫ້ເຂົາແລ້ວເນາະ. ບອກເພິ່ນມາທາງ ບອກເພິ່ນມາທາງກັນແລ້ວກໍໄດ້ຄືກັນ ເພາະວ່າເຂົາເຮັດຍັງບໍ່ແລ້ວເນາະ. ໂດຍ ໂດຍ ໂດຍ. ແມ່ນຢູ່ ເຂົາທາງມັນຮອດແດນກໍຕ້ອງທາງເຜື່ອເນາະ ເພາະວ່າເຮົາຈະຍ່າງໄປຍ່າງມາ ເວລາເຂົາເຮັດວຽກອັນນີ້. ບອກເພິ່ນມາທາງແລ້ວກໍອາດຈະເພີ່ມເງິນໃຫ້ເພິ່ນກໍໄດ້ ເພີ່ມໃຫ້ອີກ 100,000 ກໍໄດ້ ບອກເພິ່ນມາທາງເນີ. ໂດຍ. ດຽວອ້າຍຈະເອົາເງິນໃຫ້ນຳນ້ອງ ແລ້ວກໍຈະເພີ່ມໃຫ້ອີກ 100,000 ແລ້ວກໍໃຫ້ເພິ່ນມາທາງໃຫ້ມັນແລ້ວ. ໂອເຄເນາະ ໄປຊັ້ນເຮົາກັບບັດນີ້ ມີແຕ່ໃຫ້ອະນາໄມໂຕນີ້ຖ້າ ແລ້ວກະອ້າຍຈະໄປຊອກນາຍຊ່າງ ເພາະວ່າດຽວນີ້ອ້າຍວ່າມາເບິ່ງ ແລ້ວກະຖ້າຫາກວ່າມັນ ກໍຄືກ້ຽງມັນເຮັດໄດ້ຫັ້ນນະ ບໍ່ວ່າຈະສັ່ງອັນເສົາສັ່ງມາຫຍັງມາຕັ້ງໄວ້ກ່ອນຫັ້ນນະ ແຕ່ວ່າດິນມັນອັນນັ້ນ. ມີແລ້ວຕິນາຍຊ່າງ? ໂອ້ ອັນທາງອ້າຍນ້ອງນີ້ເຂົາກໍເປັນນາຍຊ່າງໝົດເນາະ. ອໍ ຊັ້ນ ນ້ອງຊາຍນ້ອງກໍເປັນນາຍຊ່າງ ເພາະວ່າເຂົາກໍໄປຮັບງານນຳເຂົາ. ອໍ ໂອເຄ ໂອເຄ ຊັ້ນນະ ຊັ້ນບອກເພິ່ນ ໂດຍ ບອກໃຫ້ເພິ່ນມາ ແລ້ວກໍມາເບິ່ງ ແລ້ວກໍເພິ່ນຊິເອົາເທົ່າໃດນະ. ດຽວອັນໂຕນີ້ ແລ້ວກໍອ້າຍຄ່ອຍໄປລົມນຳເພິ່ນອີກທີເນາະ. ບອກວ່າສົມມຸດວ່າເພິ່ນມາແປງໃຫ້ ແລ້ວກໍເພິ່ນຊິເອົາຄ່າມືເທົ່າໃດຫັ້ນນະ ກະຢ່າງໜ້ອຍກະບອກວ່າໃຫ້ເພິ່ນເອົາຄ່າມື ກະຈາກເດີມທີ່ວ່າໄປເຮັດນຳຄົນອື່ນກະມັນແພງ ກະໃຫ້ເພິ່ນຫຼຸດໜ້ອຍໜຶ່ງ ເພາະວ່າໂຕນີ້ກະຕ່າງວ່າເພິ່ນມາຈ້າງເພື່ອທີ່ວ່າຈະລ້ຽງຄອບຄົວແດ່ ແລ້ວກະມາຊ່ວຍນ້ອງແດ່ຫັ້ນນະ. ກະມາຖືວ່າມາຊ່ວຍນ້ອງແດ່ ແລ້ວກະເພິ່ນກະຈະໄດ້ເງິນ ກໍຄືລ້ຽງລູກລ້ຽງເມຍຫັ້ນນະ. ກະໂອເຄພີ່ນ້ອງເນາະ ດຽວນີ້ກະຄືເຮົາມາເບິ່ງດິນເປັນທີ່ຮຽບຮ້ອຍເນາະ. ດຽວນີ້ກະກຳລັງຈະຍ່າງກັບເຮືອນຄືເກົ່າ ຫຼັງຈາກທີ່ວ່າເຮົາໄປເບິ່ງບ່ອນທີ່ວ່າຈະສ້າງບ້ານ ແລ້ວກະດຽວນີ້ເຮົາກະມາຮອດຢູ່ເຮືອນເປັນທີ່ຮຽບຮ້ອຍເນາະພີ່ນ້ອງ. ນີ້ ບົວ ໂອ້ ໄດ້ນະກີ້ເອງ ມາສະບາຍດີກ່ອນມາ ມາສະບາຍດີກ່ອນມາລູກມາ. ເປັນຫຍັງ ເປັນຫຍັງເດ້? ຮະ ຂະໜົມກິນໝົດແລ້ວ ຂະໜົມກິນໝົດແລ້ວ. ມາ ມາສະບາຍດີມາ. ສະບາຍດີ ສະບາຍດີ ສະບາຍດີ. ກະຄືຂ້ອຍວ່າຫັ້ນແຫຼະ ມີແຕ່ໃຫ້ເຈົ້າອັນ ລົມອ້າຍ ລົມນ້ອງຊາຍເນາະ ບອກວ່າຂໍຕື່ມຫັ້ນນະ. ຖ້າລາວບໍ່ໃຫ້ລ້າ ແລ້ວກະລາວຊິເອົາເງິນ ກະຖາມລາວວ່າຊິເອົາເທົ່າໃດຫັ້ນນະ. ກະຖືໃຫ້ລາວແບ່ງໃຫ້ເຈົ້າ ແບ່ງປັນຫັ້ນແຫຼະ ໃຫ້ຫຼານຫັ້ນແຫຼະ ເພາະວ່າໂຕນັ້ນມັນກະນ້ອຍຫັ້ນແຫຼະ. ຕາມທີ່ວ່າເຮົາເບິ່ງ ຖ້າເຮົາເຮັດເຮືອນໄປມັນກະເຕັມ ແລ້ວກະມັນ ດິນມັນກະເຈີຍແດ່ ມັນບໍ່ຕັ້ງສາກຫັ້ນນະ. ເຮົາເຮັດເຮືອນມັນກະຈະລຳບາກໜ້ອຍໜຶ່ງຫັ້ນນະ. ກໍມີແຕ່ຂໍນຳລາວຫັ້ນແຫຼະ ຄິດວ່າລາວໜ້າຈະແບ່ງຢູ່ ເພາະວ່າດິນລາວກໍຍັງຫຼາຍຢູ່ຫັ້ນນະ. ແລ້ວກໍມີແຕ່ບອກອັນເອື້ອຍເພິ່ນໃຫ້ໄປຖາງຕື່ມ ແລ້ວກໍດຽວອ້າຍຈະເອົາເງິນໄວ້ນຳນ້ອງ ເພາະວ່າດຽວນີ້ເອື້ອຍເພິ່ນໜ້າຈະໄປວຽກແລ້ວເນາະ. ໄປແລ້ວ. ແລ້ວກໍຈະເຜື່ອໃຫ້ອີກ 100,000 ແລ້ວກໍເອົາໃຫ້ນຳເອື້ອຍເພິ່ນ ແລ້ວກໍບອກເຮົາໄປຖາງບ່ອນທີ່ວ່າອ້າຍວ່າຫັ້ນນະ. ຂອບໃຈ. ໂດຍ. ກໍຖ້າອັນນ້ອງຢູ່ເຮືອນນີ້ ເຮົາກໍໜ້າຈະເຮັດແລ້ວແຫຼະເຮືອນນີ້ ບໍ່ແລ້ວມັນກໍຢ່າງໜ້ອຍໜຶ່ງຫັ້ນແຫຼະ. ແຕ່ວ່າເນື່ອງຈາກວ່າດິນມັນເປັນແບບນັ້ນນະ ຕາມທີ່ວ່າເຮົາໄປເບິ່ງຫັ້ນນະ ເຮົາກໍບໍ່ຮູ້ວ່າຖ້າຫາກວ່າເຮົາເຮັດແລ້ວກໍເຮົາຈະປີນໜ້າເຮືອນໄປທາງໃດ. ນັ່ງດີໄໝລູກ ນັ່ງດີໄໝລູກ. ເຮົາບໍ່ຮູ້ວ່າຈະປ່ຽນ ເຮົາຈະປ່ຽນໄປທາງນີ້ ກໍສົມມຸດວ່າຕໍ່ໜ້າອ້າຍເຈົ້າບໍ່ໃຫ້ທາງ ເຈົ້າຊິໄປທາງໃດລະ? ປ່ຽນໄປທາງນັ້ນ ສົມມຸດວ່ານ້ອງຊາຍເຈົ້າບໍ່ໃຫ້ທາງ ແລ້ວເຈົ້າຈະໄປທາງໃດຫັ້ນນະ? ກໍເລີຍໃຫ້ຖ້າໃຫ້ເຈົ້າມາກ່ອນ ແລ້ວກໍໃຫ້ເຈົ້າແບບຈັດແຈງເລື່ອງດິນໃຫ້ມັນລະອຽດກ່ອນ ແລ້ວກໍຖາມນ້ອງຊາຍ ຖ້ານ້ອງຊາຍແບ່ງທາງບ່ອນໃດ ແລ້ວກໍເຈົ້າກໍໄປ ແລ້ວກໍໄປອັນທາງ ແລ້ວກໍແປງເປັນທາງເລີຍຫັ້ນນະ ແລ້ວກໍເຮົາຈະທ່ຽວບ່ອນນັ້ນເລີຍຫັ້ນນະ ແລ້ວກໍເຮົາຈຶ່ງຈະສາມາດເຮັດເຮືອນໄດ້. ເພາະວ່າຖ້າເຮົາເຮັດແລ້ວກໍເຮົາບໍ່ເບິ່ງທາງນີ້ ຕໍ່ໜ້າຈະ ຄົນທີ່ວ່າລຳບາກຈະເປັນເຈົ້າກັບລູກ ບໍ່ມີອັນທາງທີ່ວ່າຈະເຂົ້າໃນເຮືອນຫັ້ນນະ ກໍຈະປະມານນີ້ເດ້ ນະ. ນ້ອງຕ້ອງຂໍຂອບໃຈຄົນທີ່ອັນມາຊ່ວຍເຫຼືອນ້ອງບີນ້ອງບົວ ຕ້ອງຂອບໃຈເຂົາຫຼາຍໆ ໃຫ້ອັນ ໂດຍ ເພິ່ນສຸຂະພາບແຂງແຮງ ພັດທະນາສິ່ງໃດໃຫ້ມັນຜ່ານສິ່ງນັ້ນ ຕ້ອງຂອບໃຈຫຼາຍໆ. ໂດຍ ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງ ກະຄືອ້າຍວ່າຫັ້ນແຫຼະ ເພິ່ນກະເບິ່ງນ້ອງບົວນ້ອງບີ ເພິ່ນກະບອກວ່າ ເພິ່ນກະຢາກຈະເກັບນ້ອງບົວນ້ອງບີນີ້ເປັນອັນລູກບຸນທຳຂອງເພິ່ນຫັ້ນແຫຼະ ມີຫຍັງເພິ່ນກະຊິເບິ່ງແຍງຫັ້ນແຫຼະ ແຕ່ວ່າໃນຕໍ່ໜ້າໃນອະນາຄົດເຮົາກະບໍ່ຮູ້ວ່າມັນຈະເປັນແນວໃດເນາະ ແຕ່ວ່າຕອນນີ້ເພິ່ນກະບອກວ່າເພິ່ນກະຈະເບິ່ງເຕັມທີ່ຫັ້ນແຫຼະ ເບິ່ງເທົ່າທີ່ວ່າເພິ່ນຈະເຮັດໄດ້ຫັ້ນແຫຼະ ກະເພິ່ນກະຊື່ວ່າພີ່ໂທນ ເພິ່ນເປັນຄົນໄທ ແຕ່ວ່າເພິ່ນໄປສ້າງຄອບຄົວຢູ່ສະຫະລັດອາເມລິກາ ຕອນນີ້ເພິ່ນກະຢູ່ສະຫະລັດອາເມລິກາພຸ້ນແຫຼະ. ນ້ອງຕ້ອງຂອບໃຈພີ່ສຸທົນ ໃຫ້ເພິ່ນຢູ່ສຸຂະພາບແຂງແຮງ ອາຍຸໝັ້ນຍືນ ເປັນຮ້ອຍພັນ ຮ້ອຍປີພັນປີ ໃຫ້ເພິ່ນ ໂດຍ ພັດທະນາສິ່ງໃດໃຫ້ມັນຜ່ານສິ່ງນັ້ນ ເພິ່ນສຸຂະພາບດີແຂງແຮງ ຕ້ອງຂອບໃຈຫຼາຍໆເດີ. ໂດຍ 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 ກະບໍ່ເປັນຫຍັງ ກະຄືຂ້ອຍວ່າແຫຼະ ແມ່ນຫຍັງກະຈະເບິ່ງແຍງກັນໄປ ເພິ່ນ ຖ້າຜູ້ໃຫຍ່ເພິ່ນເຫັນ ເພິ່ນກະຊິດີໃຈຫັ້ນແຫຼະ ແຕ່ວ່າເຫັນອັນນ້ອງຫັ້ນມາຢູ່ນຳລູກຫັ້ນນະ. ຕອນນີ້ນ້ອງກໍຊິບໍ່ໄປແລ້ວ ຫາເງິນຈະຢູ່ນຳລູກ ເພາະວ່າທີ່ຜ່ານມານ້ອງຄິດວ່າຊິບໍ່ໄປ ກໍບໍ່ມີເງິນຊິຈ່າຍໃຫ້ກັບລູກ ຢູ່ເຮັດໄຮ່ເຮັດນາກໍບໍ່ມີເງິນ ເວລາລູກເຈັບລູກປ່ວຍກໍບໍ່ມີເງິນ ຢືມນຳພີ່ນຳນ້ອງ ຕອນແຕ່ກີ້ລູກນ້ອງຍັງນ້ອຍ ຢືມນຳເຂົາກໍບໍ່ມີໃຜໃຫ້ ເພາະວ່ານ້ອງບໍ່ມີເງິນຈະໃຊ້ໃຫ້ເຂົາ ຕອນລູກນ້ອງຍັງນ້ອຍ ນ້ອງລຳບາກສຸດ. ໂດຍ. ແຕ່ມາເຖິງວັນນີ້ມີຄົນທີ່ໃຈດີມາຊ່ວຍເຫຼືອນ້ອງ ນ້ອງກໍດີໃຈ. ໂດຍ ໂດຍ ໂດຍ. ແຕ່ກີ້ລູກນ້ອງຍັງນ້ອຍ ເຂົາຍັງໄລ່ໃຫ້ນ້ອງໜີ. ສາທຸ ນ້ອງບີນີ້ ໂດຍ ໂດຍ ກະ ແຕ່ນ້ອງກໍບໍ່ຄິດວ່າຊິມີອັນຄົນໃຈໃຫຍ່ໃຈດີທີ່ຈະມາຊ່ວຍເຫຼືອນ້ອງບີນ້ອງບົວ. ໂດຍ ໂດຍ ກະບໍ່ເປັນຫຍັງ ມີຫຍັງກະຄືສູ້ຕໍ່ໄປຫັ້ນແຫຼະ ເພາະວ່າຊີວິດເຮົາມັນໄດ້ຜິດພາດໄປແລ້ວຫັ້ນນະ ມັນຜິດພາດໄປແລ້ວ ເຮົາແກ້ໄຂແມ່ນຫຍັງມັນກໍບໍ່ໄດ້ ແຕ່ວ່າໃນອະນາຄົດກໍຄືເຮົາສາມາດເອົາເລື່ອງທີ່ວ່າຜ່ານມາ ເລື່ອງທີ່ວ່າເກີດຂຶ້ນກັບເຮົາຫັ້ນນະ ເປັນບົດຮຽນ ແລ້ວກໍເຮົາຈະໄດ້ມີສະຕິ ແລ້ວກໍເຮົາຈະໄດ້ເຮັດຫຍັງ ເຮົາຈະໄດ້ຄິດໃຫ້ມັນດີຂຶ້ນກວ່າເກົ່າຫັ້ນນະ ເພາະວ່າເຮົາເຄີຍຜ່ານສິ່ງທີ່ວ່າມັນເລວຮ້າຍໃນຊີວິດຂອງເຮົາມາສ່ຳນີ້ແລ້ວ ແລ້ວກໍໜ້າຈະເປັນບົດຮຽນໃຫ້ເຮົາຫຼາຍເຕີບຫັ້ນນະ. ກໍເປັນຈັ່ງໃດກໍສູ້ໆຫັ້ນແຫຼະ ດຽວນີ້ກໍບໍ່ມີຫຍັງ ບໍ່ມີຫຍັງກະ ດຽວນີ້ກະຜູ້ໃຫຍ່ໃຈບຸນເພິ່ນກະຈະສ້າງເຮືອນໃຫ້ແລ້ວ ແລ້ວກະໃຫ້ເບິ່ງແຍງລູກ ກະສຳຄັນທີ່ສຸດກະຄືເບິ່ງລູກ ແລ້ວກະສັ່ງສອນລູກໃຫ້ເປັນຄົນດີ ໂດຍ ໃຫ້ຮູ້ທຳມາຫາກິນຫັ້ນແຫຼະ. ກະໜ້າເປັນຫ່ວງສຸດກະຄືນ້ອງບີນີ້ແຫຼະ ເປັນຄົນທີ່ວ່າບໍ່ປາກ ແຕ່ວ່າຖ້າໄດ້ປາກແລ້ວກະດື້ຫັ້ນນະ ກະຄ່ອຍໆປັບ ຄ່ອຍໆສອນ ແລ້ວກະຕໍ່ໜ້ານ້ອງບົວນ້ອງບີໃຫຍ່ ກະຈະເປັນກຳລັງຫຼັກໃຫ້ເຈົ້າ ເຂົາກະຈະເປັນຄືເຈົ້າວ່າເມື່ອກີ້ຫັ້ນແຫຼະ ຢູ່ໃນຄລິບກ່ອນຫັ້ນວ່າ ຖ້າລູກຕົວເອງໃຫຍ່ຕໍ່ໜ້າ ເຂົາກະອາດຈະຮູ້ວິທີຊອກເງິນຊອກຄຳ ຕອນນັ້ນບາງທີເພິ່ນກະອາດຈະຄືຊອກເງິນໄດ້ຊອກຄຳ ທີ່ວ່າມັນໄດ້ຫຼາຍກວ່າເຮົາຕອນນີ້ຫັ້ນນະ ບາງທີຕອນນັ້ນເຮົາກະຈະສະບາຍ ແຕ່ວ່າມັນບໍ່ມີຫຍັງແນ່ນອນ. ບາງເທື່ອເຮົາ ດຽວນີ້ເຮົາທຸກ ຕໍ່ໜ້າເຮົາກະ ລູກເຮົາໃຫຍ່ມາ ລູກເຮົາມີຄວາມຮູ້ ມີຄວາມສາມາດ ກະຊອກວຽກຊອກເງິນໄດ້ຫຼາຍ ເຮົາກະສະບາຍຫັ້ນນະ. ແຕ່ວ່າດຽວນີ້ກະແນວໃດກະໃຫ້ຕັ້ງໃຈລ້ຽງລູກຫັ້ນ ສັ່ງສອນໃຫ້ລູກຫັ້ນເປັນຄົນດີ. ນ້ອງກໍຈະພະຍາຍາມ. ໂດຍ ໂດຍ ໂດຍ. ໂອເຄ ສຳລັບຄລິບນີ້ແລ້ວກໍອາດຈະໄດ້ກັບກ່ອນເນາະ. ໂດຍ ເປັນຈັ່ງໃດກໍຄື ໂດຍ ໂດຍ ເປັນຈັ່ງໃດກໍຄືອ້າຍວ່າຫັ້ນແຫຼະ ບໍ່ຕ້ອງນ້ອຍອົກນ້ອຍໃຈ. ດຽວນີ້ອ້າຍກໍຈະມາເບິ່ງມາແຍງຫັ້ນແຫຼະ ກໍຈະຊ່ວຍເທົ່າທີ່ວ່າອ້າຍເຮັດໄດ້ຫັ້ນແຫຼະ. ກໍຜູ້ໃຫຍ່ເພິ່ນກໍເບິ່ງ ເພິ່ນກໍຈະຊ່ວຍເທົ່າທີ່ວ່າເພິ່ນຊ່ວຍໄດ້ ຕາມທີ່ວ່າກຳລັງແຮງເພິ່ນມີຫັ້ນແຫຼະ. ເພິ່ນກໍຊ່ວຍແດ່ ເຮົາກໍພະຍາຍາມເຮັດຂອງເຮົາແດ່ນະ ເຮົາກໍເຮັດໜ້າທີ່ຂອງເຮົາໃຫ້ມັນເຕັມທີ່ ເພິ່ນກໍຈະຊ່ວຍເຮົາໃຫ້ເຕັມທີ່ຫັ້ນແຫຼະເນາະ. ໂດຍ ໂອເຄຊັ້ນນະ ກັບກ່ອນເດີ ສະບາຍດີ. ໂດຍ ສະບາຍດີ. ໂດຍ ບົວມາສະບາຍດີ ດີກັນລູກ ບົວມາ. ໂດຍ ໂອເຄນະ. ໂດຍ. ກະໂອເຄເນາະພີ່ນ້ອງເນາະ. ກະເມື່ອກີ້ແມ່ນ້ອງບົວ ແມ່ນ້ອງບີກະໄຫ້ພີ່ນ້ອງເນາະ. ກະເນື່ອງຈາກວ່ານ້ຳນ້ອຍຕ່ຳຕ້ອຍນ້ອຍໃຈກ່ຽວກັບຊີວິດຂອງຕົນເອງແຫຼະພີ່ນ້ອງເນາະ. ກະມີຫຼາຍບັນຫາພີ່ນ້ອງເນາະ. ກະຄືດິນໂຕນີ້ ຕອນຫົວທີຄູດອຍຄິດວ່າເປັນດິນພໍ່ດິນແມ່ ທີ່ວ່າແບ່ງໃຫ້ ກະຄືແມ່ນ້ອງບົວ ແມ່ນ້ອງບີ. ກະຄວາມຈິງມັນບໍ່ແມ່ນພີ່ນ້ອງເນາະ. ຄວາມຈິງມັນແມ່ນດິນພໍ່ດິນແມ່ນ້ອງແກ້ວເນາະ ກະຄືແມ່ຂອງນ້ອງບົວນ້ອງບີນີ້ບໍ່ໄດ້ພີ່ນ້ອງເນາະ. ວ່າແມ່ຂອງນ້ອງບົວ ແມ່ຂອງນ້ອງບີນີ້ບໍ່ໄດ້ຢູ່ບ້ານຫັ້ນນະ ເພິ່ນໄປຮັບຈ້າງ ແລ້ວກະໄປຫາເງິນຫັ້ນນະ. ແລ້ວກະອ້າຍນ້ອງນຳກັນ ແລ້ວກະບອກວ່າເນາະ ແມ່ຂອງນ້ອງບົວນ້ອງບີນີ້ບໍ່ຢູ່ບ້ານຫັ້ນນະ ເອົາຜົວ ຜົວກະເປັນຄົນບໍ່ດີຫັ້ນແຫຼະພີ່ນ້ອງເອີຍເນາະ. ແລ້ວກະເພິ່ນກະບໍ່ແບ່ງດິນ ບໍ່ແບ່ງຫຍັງໃຫ້ຫັ້ນແຫຼະເນາະ. ແລ້ວກະດຽວນີ້ລະຄືນ້ອງແກ້ວ ແມ່ຂອງນ້ອງບົວ ແມ່ຂອງນ້ອງບີນີ້ກັບມາບ້ານ ກະມາບໍ່ມີບ່ອນຢູ່ ມາຂໍນຳອ້າຍກະບໍ່ໃຫ້ ມາຂໍນຳໃຜກະບໍ່ໃຫ້ເນາະ. ແຕ່ວ່າມາຂໍນຳນ້ອງຊາຍ ນ້ອງຊາຍກະເລີຍດູໂຕນ ເລີຍແບ່ງໃຫ້ໜ້ອຍໜຶ່ງ ກະຄືບ່ອນທີ່ວ່າຄູດອຍພາພໍ່ແມ່ພີ່ນ້ອງໄປເບິ່ງເມື່ອກີ້ຫັ້ນແຫຼະພີ່ນ້ອງເອີຍເນາະ. ກະຄືເມື່ອກີ້ຄູດອຍຄິດວ່າ ແມ່ຂອງນ້ອງບົວກັບນ້ອງບີນີ້ໄປຢູ່ພຸ້ນນີ້ ໄປຢູ່ທີ່ເຮືອນຂອງເອື້ອຍ ຄວາມຈິງມັນບໍ່ແມ່ນພີ່ນ້ອງເນາະ. ກະຄືຕາມທີ່ວ່າແມ່ນ້ອງບົວ ແມ່ນ້ອງບີນີ້ບອກວ່າໄປຢູ່ນຳເອື້ອຍຢູ່ທີ່ພຸ້ນນີ້ ກະບໍ່ໄດ້ຢູ່ເຮືອນເອື້ອຍເນາະ ກະຄືໄປຢູ່ເລົ້າເຂົ້າພີ່ນ້ອງ. ກະຄືເອື້ອຍຫັ້ນເຮັດເລົ້າເຂົ້າ ແລ້ວກະຈະໃສ່ເຂົ້າ ແຕ່ວ່າບໍ່ໄດ້ໃສ່ເຂົ້າ ແລ້ວກະແມ່ນ້ອງບົວກັບແມ່ນ້ອງບີນີ້ເນາະ ກະຄືພາລູກໄປຢູ່ບ່ອນຫັ້ນຫັ້ນນະ. ແລ້ວກະມັນກະລຳບາກແດ່ຫັ້ນແຫຼະ ຈຶ່ງກັບມາພີ້ ມາພີ້ກະບໍ່ມີດິນບໍ່ມີດອນ ກະມາຂໍນຳນ້ອງຊາຍ ນ້ອງຊາຍກະແບ່ງໃຫ້ໜ້ອຍໜຶ່ງພີ່ນ້ອງເອີຍ ຕາມທີ່ວ່າພໍ່ແມ່ພີ່ນ້ອງໄດ້ເຫັນຫັ້ນແຫຼະ. ກະລຳບາກເຕີບພີ່ນ້ອງເນາະ ເປັນເຄສທີ່ວ່າລຳບາກເຕີບເນາະ. ກະນ້ອງເພິ່ນກະຍັງນ້ອຍຫັ້ນແຫຼະພີ່ນ້ອງເນາະ ເອົາຜົວຕັ້ງແຕ່ຍັງນ້ອຍເນາະ. ກະດຽວນີ້ອາຍຸກະຍັງໄດ້ແຕ່ 26 ປີຫັ້ນນະ. ກະຄວາມຮູ້ມັນຍັງກະຄືຮຽນຈົບຫ້ອງ ປ.5 ພີ່ນ້ອງເນາະ ຕາມທີ່ວ່າຄູດອຍເບິ່ງຫັ້ນນະ. ບໍ່ແມ່ນຕາມທີ່ວ່າຄູດອຍເບິ່ງພີ່ນ້ອງ ຕາມທີ່ວ່າຄູດອຍຖາມເນາະ. ແມ່ນ້ອງບົວ ແມ່ນ້ອງບີນີ້ບອກວ່າຮຽນຮອດຫ້ອງ ປ.5 ກະເລີຍອອກຫັ້ນນະເນາະ. ໂອເຄພີ່ນ້ອງເອີຍເນາະ ສຳລັບຄລິບນີ້ກະຈະປະມານນີ້ເນາະ. ສຸດທ້າຍກະຂໍຂອບອົກຂອບໃຈເນາະ ກະຄືຜູ້ໃຫຍ່ໃຈບຸນຂອງເຮົາພີ່ນ້ອງເອີຍເນາະ ກະຄືພີ່ທົນທີ່ວ່າຢູ່ທາງສະຫະລັດອາເມລິກາເນາະ ທີ່ວ່າເປັນຄົນຈະໃຫ້ທຶນໃຫ້ຮອນໃນການທີ່ວ່າຈະມາສ້າງບ້ານໃຫ້ກັບນ້ອງບົວນ້ອງບີເນາະ. ກະຂໍໃຫ້ເພິ່ນຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ. ລ່ຳລວຍທາງສຸຂະພາບ ແລະກະລ່ຳລວຍທາງເງິນຄຳ ປາສະຈາກສິ່ງໃດກະຂໍໃຫ້ສົມດັ່ງໃຈປາດຖະໜາເນາະ. ກະສິ່ງທີ່ວ່າເພິ່ນໃຫ້ນ້ອງບົວນ້ອງບີມື້ນີ້ກະຂໍໃຫ້ໄຫຼກັບຄືນໄປສູ່ເພິ່ນໃນມື້ໜ້າເປັນຮ້ອຍເທົ່າເປັນພັນເທົ່າເນາະ. ສາທຸພີ່ນ້ອງເອີຍເນາະ. ສຳລັບຄລິບນີ້ຄູດອຍຕ້ອງຂໍຕົວລາໄປກ່ອນ. ສະບາຍດີ.